ຊື້ອັນນັ້ນເນາະພີ່ນ້ອງ ຊື້ກະປອມ ໄປລາບສູ່ອາປອງກິນ ໄປກ້ອຍສູ່ອາປອງກິນນະ ເພາະວ່າຍັງບໍ່ໄດ້ໄປເຍືອງໄປກອງຈັກເທື່ອ. ກອງເທົ່າໃດ? ກອງ 10 ພັນ. ເອີ ເອົາຈັກກອງແມ່? ໄປເຮັດຫວານບໍ່? ເອົາໄປຫໍ່ອັນນັ້ນບໍ່? ຫໍ່ກາບບໍ່? ເຕັມກຳເຕັມກຳ ບໍ່ໄດ້ໝວກມີແໝງ ງາມ ງາມເນາະແມ່. ເຂົ້າໂພດ ພັນຫຍັງແມ່ນີ້? ເຊີງໄພ ເຊີງໄພ ໝາກເຂົ້າໂພດເຊີງໄພ. ເອີ ເຊີງໄພ ແຊບ. ໂອ້ ໂດຍ ຄືມາໄກແທ້. ເອົາ ເຂົາເຈົ້າເອົາມາແຕ່ພຸ້ນໄດ໋ນີ້. ໂອ້ ບ້ານເຮົາບໍ່ມີດອກ ບ້ານເຮົານັ້ນນະ. ບ່ອນຢູ່ເຊບັ້ງໄຟລະ ບ່ອນຢູ່ໝາກເຂົ້າໂພດ. ຊື້ໝາກເຂົ້າໂພດຫວານ. ເລືອກເອົາດູກອງໃດ. ກອງໃດກໍເອົາ. ບໍ່ໄດ້ຍິງແຂວຈັກ ບໍ່ ບໍ່ມີ ບໍ່ມີ ຄັນເຈົ້າພຸ້ນບໍ່ມີ ມີແຕ່ຊຸບ ຊຸບເປີບໍ່ ເຂົາເອີ້ນແບບ ເອີ ອັນນີ້ແມ່ນເປັນຊຸບຈັ່ງຊີ້ ເຂົາບ້ານເຮົາປູກບໍ່ໄດ້ຊຸບຄືເຂົາເຈົ້າ. ເອີ ໝາກໂພດກະເສດເດ້ ບ້ານຄຳແຮງປູກຂາຍຢູ່ແບບນັ້ນ. ເຂົາວ່າເລືອກຫຼາຍຊິໄດ້ບົ້ງ. ເອີນະ ເລືອກ ເລືອກຫຼາຍຊິໄດ້ບົ້ງ ຕຳສຸພາສິດເຂົາເຈົ້າວ່າ. ດຽວກ່ອນເດີແມ່ເດີ. ເອົາຕົວນີ້ບໍ່? ເລືອກ ເລືອກ ກຳລັງເລືອກ ກຳລັງເລືອກ. ບໍ່ເອົາກອງນະບໍ່ ໜ່ວຍໃຫຍ່ ເອົາກອງນີ້ບໍ່? ເອົາກອງນີ້ກໍເອົາຫັ້ນ. ຕົ້ມເດ້ຊະ. ເອີ ຕົ້ມມັນບໍ່ ໄປຕົ້ມແລ້ວຂາຍໜ່ວຍເປັນໜ່ວຍບໍ່ ເປັນຕົ້ມ 5 ພັກ 10. 5 ພັກ 10 ພັກນ້ອຍກວ່າຕົວນີ້. ໂດຍ ໂດຍ ພັກນ້ອຍກວ່ານີ້ ຂາຍແພງ. ນີ້ເອົາໄປເຮັດຫວານສູ່ແມ່ປອງກິນເນາະ. ໂອ້ຍ ເອົາຕາມເດີ ຊື້ກະປອງ. ບໍ່ ຍັງເຮັດນີ້. ຂອບໃຈ ຂອບໃຈ. ໃຜວ່າເຫງົາ ບໍ່ໄດ້ເຫງົາ ຍັງເຮັດຈັກ. ໂອ້ຍ ຊິຕື່ນເຕັ້ນເຮັດອັນນີ້ເນາະ. ນີ້ຕະຫຼາດສີ່ແຍກ ທາງໄປລະຫານ້ຳເນາະພີ່ນ້ອງ. ເຈົ້າບໍ່ໄດ້ເອົາ ເຈົ້າຂອງໃນນ້ຳເຈົ້າ. ເຈົ້າວ່າເອົາມາໃຫ້ແລ້ວ ເຂົາວ່າ. ໂອ້ ເຈົ້ານີ້ຫຼາຍເລື່ອງ ເຂົາເວົ້າ. ເຈົ້າກໍຫຼາຍເລື່ອງຄືກັນ. ໄສ້ອົ່ວກັບຊີ້ນຫຼອດ ອັນນີ້ໜັງເຄັມ. ໝາກພິກໂລລະ 40 ພັນ. ເອົາເຄິ່ງໂລ. ເຜືອກຫົວໃຫຍ່ຢູ່ນະ. ເຜືອກຫຍັງແມ່ ຄືຫົວໃຫຍ່ແທ້? ເຜືອກ ບໍ່ແມ່ນເຜືອກນ້ຳບໍ? ໂອ້ ຫົວໃຫຍ່ອີ່ຫຼີ. ບໍ່ແມ່ນໄດ້ຮອດ 5 ໂລພຸ້ນບໍນີ້? ມັນນີ້ເດ້ ມັນໂລ 5 ພັນລະ ອັນນີ້ 4 ໂລປາຍ. ມັນອັນນັ້ນບໍ? ມັນອິດ ຕົວນີ້ມັນໄຂ່ ເຜືອກ ບໍ່ມີຫຳເນາະ ມີແຕ່ຫົວ. ເອີ ເອົາມັນໄຂ່ດີກວ່າ. ເອົາຈັກໂລ? ເອົາໂລໜຶ່ງ. ເອົາມັນພີ່ນ້ອງ ມັນໂລລະ 5 ພັນກີບ. ເຫັດຫູໜູ. ໝາກອືຍາວ. ສາວລາວເພິ່ນເອົາເຫັດຫູໜູໄວ້ໃສ່ແກງໜໍ່ໄມ້ເນາະພີ່ນ້ອງ. ເຮົາກໍເອົາອອກແສ່ໃສ່ແກງໜໍ່ໄມ້. ເອົາເລີຍເນາະ. ມີຢູ່. ກຳລັງແຫຼະເນາະ. 2 ໂລປາຍ. ຊື້ໝາກຫຸ່ງນຳພີ່ນ້ອງ ເອົາເມືອຕຳກິນນະ. 2,500 ຄືກັນ. ເອົາເລີຍ ເອົາ 2,500 ເອົາເມືອປູກເລີຍ ຂອງເຮົາມັນຕາຍລະ. ຢູ່ເຮືອນອາລອງ ຜັກເສີມແດງ. ບໍ່ແມ່ນບໍ່ ໃນເຮືອນອາລອງ. ບໍ່ຈັກ ບໍ່ໄດ້ໄປ. ຊື້ນຳແມ່ຄ້າເນາະພີ່ນ້ອງ ແມ່ຄ້າກໍສາວສວຍ ປະຈຳຕະຫຼາດປາກຊ່ອງເຮົາ ອຸດໜູນເພິ່ນ. ປານິນໂລລະ 22,000 ກີບເນາະພີ່ນ້ອງ. ຕອນນີ້ເຮົາກໍກຳລັງຍ່າງເລາະເມືອເນາະພີ່ນ້ອງ. ຄົນກໍຍັງທະຍອຍຫຼັ່ງໄຫຼເຂົ້າມາເນາະ. ມີແຕ່ມອງເລີຍເນາະພີ່ນ້ອງ ເສັງ. ຊຸດໃໝ່ເດັກນ້ອຍ. ຊົງນີ້ງາມໃດເນາະ. ມອງກ່ອນນະ. ໂອ້ຍ ຖ່າຍຮູບຈັກບາດ. ນີ້ບໍ່? ຊົງນີ້ງາມ. ງາມ. ຄືຊົງນີ້ ຊົງຄໍ ຊົງນີ້ກໍງາມ. ໂອ້ຍ ຫຍິບເອງເລີຍ. ໂອ້ ນີ້ ຊຸດນີ້ ຊຸດແດງພີ້ເດ້ ແມ່ມາໃສ່ຊຸດແດງພີ້ເດ້. ເສື້ອໂຕເທົ່າໃດເອື້ອຍ? ຢູ່ໃນຫຸ່ນ. ສີຊົມພູບໍ່? ໂດຍ. 200,000. ສີແດງເດ? ຄືກັນ ລາຄາດຽວກັນເລີຍ. ອໍ ລາຄາດຽວກັນເນາະ. ເລືອກເອົາ ແພງດີສິ້ນ. ສິ້ນນີ້? ສິ້ນນະ ສິ້ນຜືນລະ 1,000 ນະ. ຜືນລະ 1,000 ບາດ. ຜືນລະ 1,000 ເບິດເລີຍ ສິ້ນນະ. ສິ້ນນັ້ນ ໂຕທີ່ຕິດກັບແພບຽງນັ້ນແພງກວ່າ. ຕົວນີ້ ສີນີ້ນະ ງາມນະ. ຫຸ່ນຂ້ອຍຮອດບໍ່ໄດ້ຊ້ຳ. ຊົງໂຕສີຟ້າກໍງາມເນາະ. ໂອ້ ຊົງນີ້ກໍງາມ ຊົງສີນີ້. ພາພີ່ພານ້ອງມາເບິ່ງຮ້ານໃໝ່ເນາະພີ່ນ້ອງ ກ່ອນຊິເມືອ ເປັນອາຫານຕາ. ເປັນເອງເນາະ. ເອງ ທັງອອກແບບເອງ ໄປຊື້ແບບໝູ່. ມີຄົນຕັດໃຫ້ ຕັດໃຫ້ເລີຍ ເອົາເປັນຊຸດອອກແລ້ວ ຊື້ໃນຮ້ານ ແລ້ວກໍຕັດໃນຮ້ານເລີຍ. ຊື້ໃນຮ້ານຕັດຟຣີ. ໂອ້ ຊື້ໃນຮ້ານຕັດຟຣີເລີຍ ໂປຣໂມຊັນທີ 4. ຖ້າຊື້ສິ້ນໃນຮ້ານເພິ່ນກໍຊິຕັດໃຫ້ຟຣີເລີຍ. 1,000 ປາຍນະ ຕັດໃຫ້ຟຣີໂລດ. ພັນໜຶ່ງ. ຕົວນັ້ນ 1,200 ຕົວນີ້ກິນໄມ້ຄຳເລີຍ. ຊົງນີ້ ເປັນແບບນີ້. ພື້ນລະພັນບໍ່ເອີຍ ອັນນີ້ກະ ຕົວນັ້ນທັງຊຸດບໍ່? ຕົວນັ້ນທັງຊຸດ 1300. 1300. ຊຸດໝາຍເຖິງແບບມີແພບ່ຽງນະ. ຊຸດໄໝທີ່ມີແພບ່ຽງນັ້ນ ສ່ວນຫຼາຍມັນຈະເປັນຂອງຈີນ ແຕ່ຕົວນີ້ບໍ່ແມ່ນເດີ. ຕົວນີ້ມັນເປັນກີໄຟຟ້າ ມັນເປັນພວກໃຫຍ່. ໂອ້. ສິ້ນນະ ມີແຕ່ຜືນງາມໆເນາະ ສິ້ນ. ແລ້ວຕອນນີ້ກໍໄດ້ເລາະເມືອແລ້ວເນາະພີ່ນ້ອງ ຂໍອຳລາພາຈາກພີ່ນ້ອງສ່ຳນີ້ເນາະ. ຝາກກົດໄລ ກົດແຊ ກົດຊັບສະໄຄຣບ ກົດກະດິ່ງໃຫ້ເດີພີ່ນ້ອງ ເປັນກຳລັງແຮງໃຈໃຫ້ແດ່ເດີ. ບາຍບາຍ.